ເປັນ. ມັກເລກ 2 ກໍຈັດໃຫ້ ຄັນບໍ່ເມື່ອຍ. ລາວມັກເລກ 3 ເລີຍ. ປາໂທ ເຈົ້ານະ ບໍ່ໄປເລີຍ ແມ່ເຖົ້າໜູນາເຈົ້ານະ ເມືອງານເຂົາ ມັກເລກ 3 ເລີຍລາວວ່າ. ຄັນວ່າແມ່ເຖົ້າວ່າ ເອົາແຕ່ພວກດຳນາ ໄດ້ຍິນຂ່າວແວ່ວໆ. ຮະ? ເອົາແຕ່ພວກດຳນາ ແລ້ວກໍຈ່າຍມາ 20 ສອບ. ເອົາ ກໍຍັງວ່າໄດ້ 15 ສອບນະ ລາວ 20 ສອບເບິດນະ. ຊາວດູນາໄດ້ເທົ່າໃດ? ເຂົ້າແລ້ວ ຜ່ານມີຢູ່ທີ່ນັ້ນນະ ບໍ່? ຮະ? ເກັບຜ່ານ ຊາວດູນາໄດ້ເທົ່າໃດ? ໂອ້ ໄດ້ 100 ໄດ້ 100 ໄດ້ພໍດີ 120 ພໍດີເລີຍ. ເອົາ 20 ສອບ. ເອີ ປາຍວັນນັ້ນພໍດີ. ບາງປີກໍ 150. ອໍ ໃຊ້ຄຳວ່າ 300 ໃຊ້ຄຳວ່າ 300 ໄປວ່າ ເຮົາບໍ່ໄດ້ເຮັດເບິດເດ້ ເຮັດຖົງ. ມັນປີໃດງາມເລີຍ ໄດ້ຢູ່ 200. ໃຊ້ສຸຂະພາບເດີແມ່ເຖົ້າເອີຍ. ແນະນຳເພິ່ນແດ່ປຸຍນະ. ຊັ້ນຊິໄດ້ນຳເພິ່ນ ບໍ່ໄດ້ນຳ ບໍ່ໄດ້ອັນນັ້ນ. ອໍ ແນະນຳໂຄສະນານະ. ບໍ່ໄດ້ໂຄສະນາເລີຍ. ບໍ່ ບໍ່ໄດ້ ຂີ້ງົວຂີ້ຄວາຍນີ້ແຫຼະ. ເອີ ຂີ້ງົວຂີ້ຄວາຍນັ້ນ ເສີມເຂົ້າໄປໂລດພີ່ນ້ອງເອີຍ ຂີ້ງົວຂີ້ຄວາຍ. ຖ້າບໍ່ມີ ມີອັນຂີ້ໄກ່ຂາຍເດີ ຢູ່ໂຮງຂີ້ໄກ່ພີ່ນ້ອງ. ແຕ່ວ່າສອນໃຫ້ຜູ້ຂ້າຍັງບໍ່ທັນໄປຕິດຕາມໃຫ້ ຂ້ານ້ອຍກໍໄດ້. ມື້ນີ້ກໍບໍ່ມີຫຍັງຫຼາຍ ມາສັງສັນທຳມະດາ ທຳມະດາ. ມື້ວ່າງພີ່ນ້ອງ ມື້ບໍ່ວ່າງ. ເວົ້າໄປເລີຍ ງານອັນນີ້ເລີຍ. ເອົາມາ ໂອ້ ຍັງເຕັມຢູ່ນີ້ຮະ. ແຕ່ວ່າ FC ເພິ່ນໄດ້ຢາກໃຫ້ໄປ ເອົາ ກໍນອນແລ້ວ ເຮືອນຕົວເອງຢູ່ນີ້. ໄຖນາຊ່ອຍກໍທັກມາເດີ ເພິ່ນວ່າ ກິນຕົ້ມເປັດກໍໄດ້. ໃຫ້ນອນພຸ້ນສາມມື້. ຄັນໄກ ໄກຫຼາຍກໍຊິໄປບໍ່ຮອດ ຈອດບໍ່ເຖິງເດ້. ອີງຕາມແບບໂຄ້ງແຖວເຊໂນນະ ພໍໄດ້ຢູ່ ແຖວອັນບ້ານຫ້ວຍເມົາ ຫ້ວຍແມວ ຫຼືວ່າທາງເລກ 10 ນີ້ກໍຊິເຄິ່ງທາງໄດ້ຢູ່ ແຖວດົງ ໂອ້ໂຫ ກວ້າງ. ດູນີ້ຄັນເປີດດັງນຳ ຖ້າວ່າສົນໃຈທັກມາໂລດເນາະ. ຍາມນີ້ກໍຊິຮອດຍາມລົງນາແລ້ວ. ເປັນນາງໃນປ່າ ວ່າເປັນນາງເມືອງແມ່. ຖ້າຜູ້ສາວມືສອງສົນໃຈເນາະ ຊື່ເຟສລາວກໍບຸນມີ ທັດທະວັນບໍ? ໄດ້ໃໝ່ໄປເລື້ອຍໆເນາະ. ບຸນມີ ສຸດທະວົງເດີ ຊື່ເຟສເດີ. ພັດທະວົງ ພັດທະວົງ ພາສາໄທເຈົ້າ. ໂຕລາວເພິ່ນນະມາເອົາອອກແລ້ວ. ມັນຫຼາຍຄວາມແລ້ວເວົ້ານີ້ ເຂົາ ຈັກຊິເອົາເຟສໂຕໃດເນາະ ຊິເອົາເຟສໂຕໃດ. ໂຕລາວແຫຼະ ໂຕລາວ. ຖ້າສົນໃຈກໍອິນບັອກມາໂລດ ເພິ່ນວ່າເພິ່ນຊິຕອບແຊັດ ເວົ້າອັນນັ້ນມີວ່າ ເພິ່ນຊິຕອບແຊັດ ເພື່ອຊິຄົ້ນຫາເນາະ. ມາ FC ມາ ມາ FC ກິນນຳກັນມື້ນີ້. ມາ ມາ ໄປເຫັນນຳທາງກໍທັກເດີ ລົດນ້ຳມົ້ງນ້ຳມັນເບິດກໍໃສ່ໃຫ້ແດ່. ໄປນຳທາງລະ ໂອ້ຍ ຈັກເພິ່ນບໍ່ອີກຕານະ ເອົາອີກແລ້ວ. ເອົາເຊືອກມາໃຫ້ໄປແດ່ ໄປຫາມັນລູກໄປ. ມື້ນີ້ກໍມາເຮືອນເສຍເພິ່ນເນາະ ເສຍເຮຍ ເສຍເຮຍເພິ່ນ ທາງບ່າວບຸນມີ ຮັດທະວົງເພິ່ນຫັ້ນເດ້. ໂອ້ຍ ເວົ້າໄປຖືກນີ້ແນ່ເດ້. ເອີ ລາວພຸດທະວົງລາວຫຼໍ່ຢູ່ ຮັບໄດ້ຢູ່ບໍ່ໜ້າຕາຊ່ຳນີ້? ເລິກເມົາແລ້ວ ຮັບໄດ້ຢູ່ບໍ່? ອ້າວ ຮັບລາວໄດ້ຢູ່ບໍ່? ເຫັນແລ້ວບໍ່? ຮັບບໍ່ໄດ້ກໍດຶງຖິ້ມໂລດແລ້ວ. ຊື່ເຟສລາວລະບຸນມີ ທັດທະວົງ. ບໍ່ຖືກບໍ່? ບໍ່ຖືກຈ້ະ ບຸນມີ ພຸດທະວົງ. ເອີ ບຸນມີ ພຸດທະວົງ. FC ເອີຍ ພັດທະນາ ໂສດທັກເຂົ້າມາ ໂຕໄທເດີ ຂຽນເຂົ້າໄປໂລດ. ທາງຂ້ອຍນະມີແຕ່ເບີ ວ່າ ເອີ ເພິ່ນຊິຂຶ້ນໃຫ້ດອກທາງໜ້າຈໍ ບັດເພິ່ນລົງທາງອັນນ່າອອນລາຍເນາະ. ບໍ່ໃຫ້ເຕັ້ນກິນລຳກິນ ຊິໃຫ້ນອນກິນຊະບໍແມ່ເຖົ້າເອີຍ. ເອີ ຂໍມ່ວນແດ່ເດີ FC ມື້ນີ້ມື້ດຽວໜຶ່ງດອກ 10 ປີ ມື້ອື່ນນະທຳງານ ທຳງານຍໍເສົາ ຍໍເສົາ ຊ່ອຍຫົວໜ້າໃຫຍ່ເພິ່ນ. ດຽວນີ້ໄປຕໍ່ໂສດ ໄປເອົາໄປນີ້ ນີ້ ຄົນຮ້ອຍນີ້ ຄົນຮ້ອຍ ເຮັດຈັ່ງໃດ? ຄົນຮ້ອຍ ຢຽບໄຟ ເອີ ເຮັດມາຮ້ອຍເນາະ ເຮັດມາຮ້ອຍ ໃຈອ້າຍຕັ້ງໃຈ າງບໍ່ບອກ. ເຕັ້ນນຳກັນນຳໄໝ? ເຈົ້າຢູ່ ເດີ ຜູ້ສາວເອີຍ ສົນໃຈນະ ສາວປູກມັນຫຼາຍໆກໍເອົາເດີ ພໍໄດ້ອັນໄປປູກນຳກັນແຫຼະ ຈະປູກຜູ້ດຽວບໍ່ໄດ້ມີໝູ່ເວົ້າໃດ ສອງຄົນ ໜຶ່ງຄົນດີກວ່າຄົນດຽວ ສອງຄົນ ເພື່ອນຕາຍ ສອງຄົນ ສາມຄົນ ໄປຂ້າສະຫາຍສະບາຍ ກະເຈົ້າບໍ່ກະສ້າງມາຜູ້ດຽວແລ້ວ ບໍ່ມີຜູ້ຍິງແຫຼະ ນ້ອງຢູ່ທີ່ເຊໂນ ຈວດ ຈວດ ວ້າວ ຕອນນີ້ຜູ້ບ່າວເພິ່ນກໍເລີ່ມໄດ້ທີ່ແລ້ວ ພີ່ນ້ອງປ້ອງປາຍ ມາພີ່ນ້ອງ ໂອນມາໃຫ້ແດ່ຈັກ 500 ເພິ່ນເລີ່ມຊິ ຊື້ເບຍໃຫ້ແດ່ ໜັກເລີຍພີ່ນ້ອງ ກິນເທື່ອດຽວດອກພີ່ນ້ອງ ບໍ່ແມ່ນຄົນບໍ່ດີໃດ໋ ບໍ່ໄດ້ສູບຢາ ສຸດດີແລ້ວ ແຕ່ວ່າເພິ່ນວ່າຍາມຈວນໂຕເຮົາກໍຕ້ອງປ້ອງກັນຕົວ ເພິ່ນວ່າ ວ່າໄປ ທຸກຢ່າງ ວ່າໄປ ມັນກໍຕ້ອງມີຂຶ້ນໆລົງໆ ເພິ່ນວ່າ ເປັນอะไรຄືຂຶ້ນໆລົງ ປ່ຽນກັນ ປ່ຽນທ່ານອນ ບໍ່ ປ່ຽນກັນຂຶ້ນ ເຮົາອັນນັ້ນເດ້ ປູກມັນແລ້ວກໍປ່ຽນກັນໄປເຊົາເມື່ອຍ ຂຶ້ນໆລົງໆ ປ່ຽນເປັນທ່ານອນ ປ່ຽນ ຜູ້ສາວຜູ້ເດີ ຝາກ ຄາວ່າສາວທາງ ນີ້ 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 ທາງເລກ 10 ເນາະ ຖ້າວ່າຍັງໂສດຢູ່ ທັກມາເດີ ສາວທາງເລກ 10 ເອີຍ ສາວບ້ານຂີ້ໂຄກຂີ້ກະຕ່າຍຫັ້ນນາ ຍັງໂສດຢູ່ບໍ່? ດຽວນີ້ຂ້ອຍຍັງໂສດຢູ່ເດີ ຖ້າມີຄົນເບິ່ງນະ ບອກລາວເດີ ສາວແຄມທາງນັ້ນ ຖ້າວ່າມີຄົນເບິ່ງຄລິບ ສາວໂຄກຂີ້ກະຕ່າຍຍັງຄິດຮອດຢູ່ເດີ ຍັງໂສດຢູ່ບໍ່ເຈົ້ານະ? ສາວບ້ານໂຄກຂີ້ກະຕ່າຍເດີ ຂໍຝາກຄວາມເຖິງຜູ້ສາວເນາະ ສາວເຖິງບ້ານໂຄກຂີ້ກະຕ່າຍ ທີ່ລັກທາງເລກ 10 ເຈົ້າ ເຈົ້າ ຂ້ອຍຍັງໂສດຄືເກົ່າ ທາງນັ້ນເດ້ ລູກໃຫຍ່ເບິດແລ້ວບໍ່? ຍັງຄິດຮອດຢູ່ເດີ ຄິດຮອດລູກລາວບໍ່ ຫຼືຄິດຮອດແມ່? ຄິດຮອດແມ່ ຖ້າວ່າຍັງໂສດແລ້ວລົງມາຫຼິ້ນນຳແດ່ ຊິເມືອໄຖນາຊ່ອຍດອກ ໂທມາແດ່ເດີ ເບີເກົ່າຫັ້ນແຫຼະ ເບີໃດ ເບີເກົ່າ 030 978 454 ແລ້ວກໍ 884 ບໍ່ແມ່ນ 48 ເອົາອີກແລ້ວ ສົງໄສຜິດແລ້ວເມື່ອກີ້ ສາວຫ້ວຍເມົາເນາະ ຍັງຄິດຮອດຄືເກົ່າເດີ ໝາກແຕງນະປູກບໍ່ປີນີ້? ສາວໃດ ຊື່ແນວໃດ? ສາວຂັນນັ້ນນະ ໂສດຢູ່ບໍ່? ເຫັນແລ້ວໄດ້ຜົວແລ້ວຈັກ ໄດ້ຜົວແລ້ວບໍ່? ລູກຈັກຄົນແລ້ວ ສາວຂັນ? ເບິ່ງຄລິບນີ້ກະຍັງຄິດຮອດຄືເກົ່າແຫຼະ ຄົນເຄີຍໄປຫຼິ້ນນຳກັນເນາະ ບ່າວເພິ່ນຝາກຄວາມຄິດຮອດຄິດເຖິງເຖິງຜູ້ສາວ ແລະກະສາວບ້ານ ສາວບ້ານອັນ ສາວນາກອຍໂຄກເນາະ ຍັງຄິດຮອດຢູ່ ແຕ່ຄາວຊື້ ບໍ່ເວົ້າຕົວເນາະ ໂອ້ຍ ບໍ່ໄດ້ໂຄສະນາໃຫ້ເພິ່ນເນາະ ແຕ່ຄາວຊື້ຂະໜົມໄປໃຫ້ ໂອ້ ກໍບໍ່ເວົ້າຍີ່ຫໍ້ມັນ ເວົ້າຂະໜົມກໍໄດ້ ບໍ່ເວົ້າຍີ່ຫໍ້ໄດ້ຢູ່ ໂອ້ ອັນ ຍັງຄິດຮອດຢູ່ເດີ ກໍຍັງເບິ່ງກໍໄດ້ ຈຸດໜັກກໍຄິດຮອດພຸ້ນແຫຼະ ຊາວບ້ານໂນນຍາງພຸ້ນແຫຼະ ເປັນຈັ່ງໃດເນາະ ດຽວນີ້ໄດ້ລູກໄດ້ເຕົ້າແລ້ວບໍ່? ຖາມຫາເພິ່ນເບິ່ງຢູ່ ຊາວນັ້ນນະ ເປັນຈັ່ງໃດເນາະ ຫຼາຍເນາະ ໄປທາງໃດງຽບເລີຍ ບໍ່ໂທຫາເລີຍ ເບີກໍໄດ້ ປານນີ້ວ່າຊິເອົາເງິນມາລົງທຶນນຳກັນ ລືມກັນແລ້ວບໍ່? ປານນີ້ເຈົ້າມີຜົວ ຂ້ອຍກໍຮັບໄດ້ ບາດແລ້ວບັດດຽວນີ້ ຮະ ຍັງຄິດຮອດຢູ່ໃດ໋ ເຫັນວ່ານັ້ນກໍໄດ້ ຮັບໄດ້ເບິດ ໂອ້ຍ ຖ້າສົນໃຈກໍທັກມາທາງກົດຫົວຊິງໄຄໃຫ້ແດ່ເດີ ເອົາໄມ້ຄ້ອນມາຄ້ອນບໍ່ ເອົາໄມ້ຄ້ອນ ມາຄ້ອນ ໄມ້ຄ້ອນໃຫ້ແດ່ ໄປທາງໃດ?